ກະສອບໄຫຼໃສ່ປານ້ອຍເຈົ້າ. ໂອ້ ແຕກເບິດບາດນີ້. ໂອ້ ບໍ່ແຕກ ໃຊ່ຢູ່ດອກ. ບໍ່ໄດ້ໜັກປານໃດນະ. ສະບາຍດີນ້ອງຫຼ້າ. ສະບາຍດີ. ອໍ ໂຕກິນເຂົ້າກັບຫຍັງ? ກັບໜໍ່ໄມ້. ໂອ້ ບັງເນາະ ກັບຜັດໝີ່. ໂຕ ເຂົ້າແລງບໍ່ລະ? ໄປ ຍ່າງກ່ອນເຈົ້າ ດຽວຢ້ານອ້າຍຍ່າງບໍ່ຖືກບ່ອນ ຢ້ານຕົກຕະລ່າງຕຸ້ຍໂລດ. ຊິບໍ່ຫັກບໍ່ນີ້? ຢຽບໄດ້ບໍ່? ບໍ່ຮູ້ລະ. ຢຽບໄດ້ ຢຽບໄດ້. ລອງຢຽບ ລອງຢຽບເບິ່ງຢູ່ເຈົ້ານະ. ບໍ່ເປັນຫຍັງດອກ. ໂອ້ ຢ້ານນີ້ຂ້ອຍ. ຄືວ່າມີງົວນ້ອງໄຊມາຝາກນຳ. ຢູ່ໃສນີ້ ສອງໂຕນີ້? ອໍ ງົວນ້ອງໄຊສອງໂຕ. ໂດຍ. ງົວເຈົ້ານີ້ສີ່. ສີຂາວໆພຸ້ນກັບຈັກໂຕໃຫຍ່ໆພຸ້ນນະ. ໂອ້ ໃຫຍ່ກວ່າໝູ່ເປັນງົວເຈົ້າເນາະ. ໂອ້ ໂຕ ມາ ມາ ມາ. ຮຶບ ໂອ້ ໂຕຂີ້ຖົມ ໄປ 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 ໂຕພີ່ນ້ອງເນາະ. ຮຶບ ຂຶ້ນບໍ່? ຮຶບ ໂອ້ຍ ຄັນບໍ່ມີໂຟນີ້ຂຶ້ນບໍ່ໄດ້ພີ່ນ້ອງ. ໂຕ ມາຮອດຈອດເຖິງເດີພີ່ນ້ອງເນາະ ບ້ານນ້ອງລັງ ໂຕ ເດັກຍິງລ້ຽງງົວພີ່ນ້ອງເນາະ. ປາໂທ້ ຟ້າຫຼັງຝົນມື້ນີ້ເນາະ ເຂົ້າໄປບ້ານສາວລຳເພັນ ເສັ້ນທາງສຸດຍອດພີ່ນ້ອງເອີຍ. ໃສລະບ້ານໜອງລັງເພິ່ນເນາະ ຄັ້ງແລກຂອງບ່າວເຜິ້ງພີ່ນ້ອງເນາະ ທາງລຸງຈັນພາເຂົ້າມາ. ໂທ້ ໂອ້ ທາງນັ້ນໜຶ່ງເຂົ້າເປົ່າໄຟ. ເອົ້າ ກ່ອນອື່ນພີ່ນ້ອງເນາະ ທາງບ່າວເຜິ້ງ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີເນາະ FC ແລະກະໝູ່ເພື່ອນເບິດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ປາໂທ້ ກະສອບໄຫຼໃສ່ປານ້ອຍເຈົ້າ. ໂອ້ ແຕກເບິດບາດນີ້. ໂອ້ ບໍ່ແຕກ ໃຊ່ຢູ່ດອກ. ບໍ່ໄດ້ໜັກປານໃດນະ. ຮຽບຮ້ອຍ. ປາໂຕ ຍັງປອດໄພດີ. ໄຄໄດ້ແຕ່ຝົນຕົກໃສ່ພີ່ນ້ອງເນາະ ມານຳທາງກໍໄດ້. ດຸດ້ວຍຢູ່ແທ້ນີ້ ໝົກໂລດຈັກຖົງ. ໝົກໃສ່ຜັກກະແຍງອ່ອນຄັກປານຫຍັງໄດ໋ນີ້. ໂຕ ລວຍລາຍ ລວຍລາຍຢູ່ເນາະ. ພຸ້ນແຫຼະ ນ້ອງອັນ ໂດຍ ນ້ອງລັງ ແລ້ວເຈົ້າເຄີຍສຳພາດນ້ອງເພິ່ນແລ້ວບໍ່? ຍັງເດ້. ພຸ້ນແຫຼະ ເຮືອນເພິ່ນ ພຸ້ນບໍ່? ເອົາມາແຕ່ລ້ຽງງົວແລ້ວບໍ່? ມາແລ້ວ ພີ່ນ້ອງເອີຍເນາະ ທຳຄວາມຮູ້ຈັກກັບນ້ອງເພິ່ນຄັ້ງແລກແມ່. ໂດຍ ເນາະ ເບິ່ງລອງເບິ່ງກ່ອນພີ່ນ້ອງເນາະ. ໂອ້ ມາກໍບໍ່ໄດ້ມີຫຍັງມາຝາກມາຕ້ອນນ້ອງເພິ່ນຊ້ຳພີ່ນ້ອງເນາະ. ເອົ້າ ກະຊິພາປ້າລຸງເຂົ້າໄປທຳຄວາມຮູ້ຈັກກັບນ້ອງລັງຢູ່ເຮືອນບໍ່? ນ້ອງລັງຢູ່ເຮືອນບໍ່? ໂອ້ ຢູ່ເຮືອນ ດຽວຊິພາໄປເບິ່ງ. ກິນເຂົ້າຢູ່ບໍ່? ໂອ້ ມາແຕ່ລ້ຽງງົວ. ໂອ້ ຢາກໄປພໍ້ນ້ອງເພິ່ນຢູ່ບ່ອນລ້ຽງງົວເດ້ເນາະ. ສະບາຍດີ. ໂດຍ ສະບາຍດີເຈົ້າ ສະບາຍດີ. ໂທ້ ຢູ່ເທິງເນາະ. ໂທ້ ນີ້ບໍ່ເຮືອນນ້ອງລັງເພິ່ນເນາະ ເຫັນ. ໂທ້ ນ້ອງລັງ. ໂອ້ ອັນນີ້ບໍ່ລຸງໜວດເພິ່ນລົມປ່ອງນະ. ຂໍອະນຸຍາດຂຶ້ນເດີ. ໂທ້ ພີ່ນ້ອງເນາະ. ອຶບ ສະບາຍດີນ້ອງຫຼ້າ. ສະບາຍດີ. ອໍ ໂຕກິນເຂົ້າກັບຫຍັງ? ກັບໜໍ່ໄມ້. ໂອ້ ບັງເນາະ ກັບຜັດໝີ່. ໂຕ ເຂົ້າແລງບໍ່ລະ? ເຄີຍເຫັນອ້າຍຢູ່ບໍ່? ບໍ່ເຄີຍ. ບໍ່ເຄີຍເນາະ. ໃຊ້ອ້າຍອັນຕິດໄມແດ່ຈັກບາດໜຶ່ງລະເນາະ. ໂອ້ ລາວສັ່ນເດ້ພີ່ນ້ອງເນາະ. ຢ້ານບໍ່? ໂດຍ ຢ້ານ ລາວບໍ່ເຄີຍເຫັນອ້າຍ. ບໍ່ເຄີຍເຫັນເນາະ. ເອົາ ບໍ່ຕ້ອງຢ້ານກໍຢ່າເດີ ອ້າຍກໍແນະມາກັບທາງລຸງຈັນເພິ່ນເນາະ. ອ້າຍມີຊື່ວ່າບ່າວເຜິ້ງເດີຫຼ້າເດີ. ໂດຍ. ເນາະ ໄປລ້ຽງໄກ່ບໍ່ງົວແຕ່ລະມື້? ໄກຢູ່. ໄກຢູ່. ຍ່າງໄປບໍ່? ໂດຍ. ຂີ່ລົດໄປຮອດບໍ່? ຂີ່ລົດກໍບໍ່ຍ່າງ ບໍ່ກໍໄດ້. ອັນໃດກໍ ເຮີ້ຍ ບໍ່ຮູ້ແລ້ວ. ກິນເຂົ້າ. ເອົາ ນ້ອງກິນ ຂອບໃຈຫຼາຍໆເນາະ. ຢ້ານນ້ອງເພິ່ນຢາກອາຍເດ້ພີ່ນ້ອງເນາະ. ນ້ອງເພິ່ນຊິກິນເຂົ້າ ກິນໂລດຫຼາຍເນາະ. ຂີ່ລົດໄປກໍຮອດຢູ່ເນາະ. ໂດຍ. ຈັກມື້ອ້າຍ ຢາກເຂົ້າໄປນຳ ອ້າຍໄປນຳໄດ້ບໍ່? ໄດ້ ໄປເບິ່ງບັນຍາກາດເຈົ້າລ້ຽງງົວເນາະ. ປ້າລຸງເພິ່ນກະຫຼາຍພີ່ນ້ອງເນາະ ຄຽດນ້ອງເພິ່ນເນາະ. ເອົາ ກິນຫຼາຍ ກິນ. ຢ້ານວ່ານ້ອງເພິ່ນຢາກອາຍພີ່ນ້ອງເນາະ. ແຊບແລ້ວ. ຮະ ແຊບບໍ່? ແຊບ. ຜັດໝີ່ໃສ່ໜໍ່ໄມ້ພີ່ນ້ອງເນາະ. ຫາກະເຫັນບ້ານນ້ອງເພິ່ນຜັດໝີ່ໃສ່ໜໍ່ໄມ້ ແຕ່ຂຶ້ນໄປທາງເຮືອນຄົນອື່ນກໍບໍ່ຄ່ອຍເຮັດເດ້ພີ່ນ້ອງ ມີແຕ່ຕົ້ມກິນທຳມະດາຈັ່ງຊີ້ແຫຼະ ເຮັດໄດ້ກິນໄດ້ຫຼາກຫຼາຍເນາະນ້ອງເນາະ. ເອົາ ໃຫ້ນ້ອງໄປກິນເຂົ້າຊະກ່ອນ ດຽວຈຶ່ງມາຖາມອາຍຸອານາມນ້ອງເພິ່ນ ຢ້ານນ້ອງເພິ່ນຢາກອາຍເນາະ. ໂດຍ. ໂອເຄພີ່ນ້ອງເນາະ. ພີ່ນ້ອງເນາະ ນ້ອງເພິ່ນກໍກິນເຂົ້າກິນນ້ຳແລ້ວຮຽບຮ້ອຍ ບາດນີ້ອີ່ມບໍ່ລະ? ອີ່ມ. ໃຜເຮັດຂອງກິນ? ໃຜເຮັດຂອງກິນ? ແມ່. ແມ່ເຮັດ. ເຈົ້າເຮັດກິນເປັນບໍ່? ເປັນ. ເປັນຢູ່ເນາະ. ໂດຍ. ແຊບຄືກັນບໍ່ກັບແມ່ເຮັດ? ບໍ່ຄືກັນລະ. ບໍ່ຄືກັນເນາະ. ໂດຍ. ໂດຍເນາະ. ເຮົານີ້ຖະໜັດແຕ່ໄປຫາລ້ຽງງົວເນາະ ວຽກເຮືອນວຽກຊານໃຫ້ທາງແມ່ເຮັດເນາະລະ. ຫຼືວ່າປ່ຽນກັນ? ປ່ຽນກັນບໍ່? ໂດຍ ປ່ຽນກັນ. ເນາະ. ມີງົວຈັກໂຕ? ເຈົ້າມີງົວຈັກໂຕໄປລ້ຽງຄົນດຽວນະ? ໝົດ ລວມໝົດເລີຍບໍ່? ແມ່ນ. ຫ້າ ຈັກຫົກ ຫ້າ ປະມານ ຫ້າໂຕ. ໂດຍ. ງົວນ້ອງໄຊໜຶ່ງ ປະມານຫົກ. ນ້ອງໄຊ. ໂດຍ. ນ້ອງໄຊ ໄຊນັ້ນ ໄຊບ້ານອາໄລນ້ອຍນີ້. ໂດຍ. ເພິ່ນມາຝາກເຈົ້າລ້ຽງບໍ່? ໂດຍເນາະ. ມີໄຟຢູ່ເຮືອນເຈົ້າກໍເນາະ? ມີຢູ່. ມີໄຟຟ້າຢູ່ພີ່ນ້ອງເນາະ. ຢູ່ຈັກຄົນລະນີ້? ເຮືອນນີ້ບໍ່? ແມ່ນ. ຢູ່ສີ່ຄົນ. ສີ່ຄົນ. ໂດຍ. ຢູ່ນອນ ຂໍອະນຸຍາດເບິ່ງບ່ອນຢູ່ບ່ອນເຊົາເດີສາລາເດີເນາະ. ພີ່ນ້ອງເນາະ. ໂອ້ ມີຖັງນ້ຳອີກເນາະ ມີຖັງນ້ຳໄວ້ໃສ່ນ້ຳສະອາດໄວ້ກິນຢູ່ພີ່ນ້ອງເນາະ. ມັນກໍຮົ່ວຢູ່ບໍ່ລະ ເວລາຝົນຕົກຝົນລິນນີ້? ບໍ່ ເຮືອນນີ້ບໍ່ໄດ້ຮົ່ວ. ເອົາ ໃຜຊະນອນຢູ່ພຸ້ນຜູ້ດຽວນະ? ຂ້ອຍ. ເຈົ້ານອນຢູ່ພຸ້ນຜູ້ດຽວ? ໂດຍ. ໃສ ພາອ້າຍໄປເບິ່ງໄດ້ບໍ່? ໄດ້ບໍ່? ໄດ້. ໄປເນາະ ໄປເບິ່ງກັນຫ້ອງນອນນ້ອງສາວເພິ່ນກ່ອນພີ່ນ້ອງເນາະ. ນ້ອງເພິ່ນກໍຢາກເຂີນອາຍ. ອັນນີ້ບໍ່ ລຸງໜວດລົ້ມມື້ນັ້ນນະ? ໂດຍ. ນ້ອງເພິ່ນກໍເອົາໄມ້ມາຊ້ອນໄວ້. ອູ້ ເຕົາໄຟຢູ່ໃນເຮືອນເລີຍນີ້ເນາະ. ປາດ ນອນສະໝັກຄັກແຄ້ນແລ້ວນີ້. ອັນນີ້ເປັນທາງພໍ່ກັບແມ່ບໍ່ລະ? ໂດຍ. ອັນນີ້ເດ້ຊະ? ແມ່ ພໍ່. ອັນນີ້ແມ່ນະ ພໍ່. ໂດຍ. ໂອ້ ໂດຍເນາະ. ໄປ ຍ່າງກ່ອນເຈົ້າ ດຽວຢ້ານອ້າຍຍ່າງບໍ່ຖືກບ່ອນ ຢ້ານຕົກຕະລ່າງຕຸ້ຍໂລດ. ອັນນີ້ ຊິບໍ່ຫັກບໍ່ນີ້? ຢຽບໄດ້ບໍ່? ບໍ່ຮູ້ລະ. ຢຽບໄດ້ ຢຽບໄດ້. ລອງຢຽບ ລອງຢຽບເບິ່ງຢູ່ເຈົ້ານະ. ບໍ່ເປັນຫຍັງດອກ. ໂອ້ ຢ້ານນີ້ຂ້ອຍ. ມັນດອກໄປແລ້ວນີ້ເນາະ. ໂດຍ. ອັນນີ້ມັນຫັກໝົດແລ້ວ. ຍ້ອນເບິ່ງ. ໂອ້ ມັນບໍ່ຮົ່ວບໍ່ລະ ບ່ອນເຈົ້ານອນອັນນີ້? ຮົ່ວຢູ່. ຫຶ? ຮົ່ວຢູ່. ເວລາຝົນຕົກໄປເຮັດແນວໃດ? ນັ່ງຊື່ໆ ນັ່ງແບບທີ່ເຮົາເປັນຂ້ອຍນັ່ງນີ້ແຫຼະ. ນັ່ງແບບເຈົ້ານັ່ງຢູ່ນີ້. ໂດຍ. ບໍ່ຢາກນອນບໍ່ລະບາດນີ້? ກໍອົດເອົາບໍ່? ໂດຍ. ພີ່ນ້ອງເນາະ. ພີ່ ເສື້ອຜ້າເຈົ້າເນາະ. ໂດຍ. ໃຄແນ່ແຕ່ຍັງມີມຸ້ງຢູ່ພີ່ນ້ອງເນາະ. ຫ້ອງຜູ້ສາວສ່ຳນ້ອຍວ່າຊັ້ນຊະເນາະ. ນ້ອງເພິ່ນກໍຍັງເປັນເຍົາວະຊົນເນາະ. ແຕ່ວ່າລ້ຽງງົວເນາະ. ລ້ຽງງົວແທນພໍ່ແທນແມ່ ໄປຄົນດຽວຄູ່ມື້ບໍ່ລະ? ໂດຍ. ນ້ອງນຸ່ງເດ້ຊະ? ນີ້ນະ. ນ້ອງເຈົ້າບໍ່ໄດ້ໄປນຳບໍ່? ນ້ອງຍັງບໍ່ທັນໄດ້ໃຫຍ່. ຍັງບໍ່ທັນໄດ້ໃຫຍ່. ງົວຫ້າໂຕ ນ້ອງເພິ່ນຮັບຜິດຊອບຄົນດຽວເລີຍເນາະ. ໄຫວບໍ່ລະ ອັນຄົນດຽວຮັບຜິດຊອບງົວຫ້າໂຕນີ້? ໄຫວ. ໄຫວຢູ່ເນາະ. ໂດຍ. ເນາະ ຈັກປີແລ້ວລະ? ເຈົ້າອາຍຸຈັກປີລະ? ບໍ່ຮູ້. ຕ້ອງຖາມພໍ່ກັບແມ່ເນາະ. ປະມານ 13. 13 ປີ. ໂດຍ. ໂອ້ ພີ່ນ້ອງເນາະ. ໂອ້ ຢາກມືດເດີພີ່ນ້ອງເດີ ຍ້ອນແສງໜ້ອຍໜຶ່ງເນາະ. ລົດຫຍັງມານັ້ນ? ລົດເຂົາ. ເຈົ້າສັ່ງຫຍັງໄວ້ບໍ່ຈັກ? ໃຜສັ່ງ? ເຈົ້າບໍ່ໄດ້ສັ່ງບໍ່? ໂດຍ ບໍ່ໄດ້ສັ່ງ. ໂອ້ ໄປຫັ້ນກໍໄດ້ເນາະ. ໄດ້ໄປ. ລົມມານີ້ກະນັ້ນເດ້ພີ່ນ້ອງເນາະ. ດອກເບິດແລ້ວນີ້. ໃຫ້ພໍ່ລຸງເພິ່ນເບິ່ງອີກກ່ອນເນາະ. ເຈັບຫາ. ກໍມີຜູ້ໃຫຍ່ໃຈດີທາງຄອມເມັນທາງລຸງຈັນພີ່ນ້ອງເນາະ. ສ ຊ່ອຍນ້ອງເພິ່ນຫຼາຍເນາະ ກະຈັ່ງໃດກະເປັນອີກແຮງໜຶ່ງພີ່ນ້ອງເນາະ ຜັກດັນນ້ອງເພິ່ນ ທາງບ່າວເພິ່ນກໍໄດ້ເນາະ. ພຸ້ນບໍ່ງົວເຈົ້າລະ? ໂດຍ. ເນາະ ພາບ່າວໄປເບິ່ງໄດ້ບໍ່? ໄດ້. ຄືອ້ວນຄັກແທ້ເນາະ. ບໍ່ໄດ້ອ້ວນປານນັ້ນ ເນາະ ເປັນນຳຄົນດູແລແຫຼະລຸງເອີຍເນາະ. ອັນວ່າງົວມໍບໍ່ນີ້ນະ ຊິອ້ວນຊິໃຫຍ່ກໍຂຶ້ນຢູ່ນຳຄົນດູແລ. ເປືອກໜໍ່ໄມ້ນີ້ຄືບໍ່ໃຫ້ງົວກິນລະ? ມັນບໍ່ກິນ. ບໍ່ກິນບໍ່? ໂດຍ. ອໍ ໂຕງົວບ້ານອ້າຍນີ້ມັກແທ້ໆເດ້ ເປືອກໜໍ່ໄມ້ນີ້ ຕິແຕ່ບໍ່ຖິ້ມ. ເກີບກໍບໍ່ໃສ່. ບໍ່ໃສ່ແລ້ວ. ບໍ່ໃສ່ແລ້ວ. ໂດຍ ບໍ່ໃສ່ແລ້ວກໍໄດ້ ເຮົາຍັງບໍ່ທັນໄດ້ອາບນ້ຳ. ຍັງບໍ່ທັນໄດ້ອາບນ້ຳ ຍັງບໍ່ໃສ່ເກີບເນາະ. ໂດຍ ໄປເບິ່ງຢູ່ນີ້ກໍໄດ້ ຈະນອນເຕືອນ. ນີ້ພີ່ນ້ອງເນາະ ງົວເຈົ້າໂຕໃດເດ້ລະ? ຄືວ່າມີງົວນ້ອງໄຊມາຝາກນຳ. ຢູ່ໃສນີ້ ສອງໂຕນີ້. ອໍ ງົວນ້ອງໄຊສອງໂຕ. ໂດຍ. ງົວເຈົ້ານີ້ສີ່. ສີຂາວໆພຸ້ນກັບເຈົ້າໂຕໃຫຍ່ໆພຸ້ນນະ. ໂອ້ ໃຫຍ່ກວ່າໝູ່ເປັນງົວເຈົ້າເນາະ. ໂດຍ. ອັນນີ້ເປັນງົວນ້ອງໄຊ. ໂດຍ ສອງໂຕເນາະ. ເອົ້າ ຄືມາໃຫ້ເຈົ້າລ້ຽງລະ? ບໍ່ຮູ້ຄືກັນນະ. ລາວຝາກບໍ່? ໂດຍ ລາວຝາກ. ໄຊບ່າວບຸນຄົງນີ້ແມ່ນບໍ່? ຮູ້ຈັກກັບລາວບໍ່? ຮູ້ຈັກຢູ່. ໂດຍ ເນາະ ເພິ່ນເອົາມາຝາກລ້ຽງ ເພິ່ນໃຫ້ຫຍັງຕອບແທນ? ເອົາລູກລະ ເອົາລູກງົວນີ້. ອໍ ສົມມຸດວ່າງົວໄດ້ລູກມານີ້ກໍປັນກັນ. ໂດຍ. ພີ່ນ້ອງເອີຍເນາະ ເຊັ່ນດຽວກັນກັບບ້ານເຮົາ ແຕ່ມັນຄ່ອນຂ້າງຢາກເປື້ອນແດ່ພີ່ນ້ອງເອີຍເນາະ ເພາະວ່າມູນສັດຫັ້ນນະ ທາງບ້ານອ້າຍນີ້ມູນສັດນີ້ເປັນລາຄາໄດ໋. ເພິ່ນ ມັນອຶອອກແລ້ວ ມັນແຫ້ງ ເພິ່ນກວດໂຮມໄວ້ ແລ້ວຊິມີຄົນມາຮັບຊື້ໄປໃສ່ນາ ໃຫ້ໃສ່ເຂົ້າເດ້ ມັນກໍຊິງາມ. ທາງບ້ານເຈົ້າບໍ່ມີເນາະ? ມີຢູ່. ມີຢູ່ເນາະ. ໂດຍ. ເນາະ ທາງໃດເຈົ້າໄປອັນລ້ຽງງົວລະ? ທາງໃນເຂົ້າໄປໃນນີ້ເລີຍບໍ່? ໂດຍ. ອໍ ໄປຜູ້ດຽວອີ່ຫຼີບໍ່ຄູ່ມື້ນະ? ໄປຜູ້ດຽວແຫຼະ. ເນາະ ຊື່ໆເດີພີ່ນ້ອງເນາະ ນ້ອງເພິ່ນເປັນຄົນຊື່ໆເນາະ ຖາມແນວໃດກໍຕອບແນວນັ້ນເນາະ. ບໍ່ຢ້ານບໍ່? ຊິຢ້ານຫຍັງ? ບໍ່ ແບບວ່າເຈົ້າໄປຕາມປ່າຕາມດົງ ແບບວ່າໄດ້ຍິນສຽງນັ້ນສຽງນີ້ ບໍ່ຮູ້ສຶກຢ້ານເລີຍ? ບໍ່ຮູ້ສຶກ. ເຄີຍເລີຍເນາະ ເຮົາຢູ່ແບບນີ້ເນາະ. ແຕ່ອ້າຍນີ້ເວລາຂີ່ລົດໄປຕາມປ່າຄົນດຽວນີ້ ຍັງໄດ້ຍິນໃນຫູນີ້ ຍັງຮູ້ສຶກຢ້ານເດ້. ອໍ ເພິ່ນໄດ້ຫຍັງມາໃຫ້ລະ? ໄປເບິ່ງດູ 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 ໄດ້ຫຍັງຫັ້ນນະ? ແມ່ໄດ້ຫຍັງມານັ້ນ? ອໍ ຕິໂທ ຄັນໂທວ່າ ແກ່ມາພັນຊີວິດ ພັນກວ່າພີ່ນ້ອງເນາະ ເພາະວ່າເພິ່ນອັນນັ້ນມາ. ສະບາຍດີຕົວແມ່. ສະບາຍດີ. ໂອ້ຍເນາະ ເປັນໃດ ເປັນໃດ ຂອງຝາກຂອງຕ້ອນຈາກທາງລຸງຈັນເພິ່ນ? ໂດຍ. ຄັກຫຼາຍ. ຫຼາຍ. ແມ່ ບ້ານເຈົ້າເອີ້ນຫຍັງລະນີ້? ປາດຸກນີ້. ຊິສະກັນ. ເຊສະກັນ. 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 ເຊສະກັນເດີພີ່ນ້ອງເດີເນາະ. ໂດຍ. ສະກັນນີ້ໝາຍເຖິງວ່າຜູ້ຊາຍເດ້ພີ່ນ້ອງເນາະ ຊາຍໂຕໃຫຍ່ນະ. ເຊສະກັນ ປາດຸກເນາະ ສອງຖົງ 300 400 ໂຕພຸ້ນໄດ໋ນີ້. 400 ໂຕ ຫຼາຍບໍ່ 400 ໂຕ? ບໍ່ແຫຼະ. 400 ໂຕ ກໍຫຼາຍຢູ່ ເນາະ. ໃສບ່ອນເຈົ້າລ້ຽງບາດ? ໃສພາປ້າລຸງໄປເບິ່ງແດ່ປະ? ຍ່າງໄປໄດ້ບໍ່? ເຈົ້າຍ່າງໄປໄດ້ບໍ່? ບໍ່ໃສ່ເກີບບໍ່? ວ່າຢ້ານວ່າເຈົ້າບໍ່ໄດ້ໃສ່ເກີບໃສ່ ເນາະ ເອົາເປັນອີກແຫຼ່ງໜຶ່ງພີ່ນ້ອງເນາະ. ໄປໆເນາະ ພາປ້າລຸງເພິ່ນໄປເບິ່ງນຳກັນເນາະ. ມີຫຍັງອີກເພິ່ນເອົາມາໃຫ້ແດ່? ມີຫົວອາຫານນຳເນາະ. ໂດຍ. ມີຫົວອາຫານນຳເດີປ້າລຸງເດີເນາະ. ຕຽມພ້ອມເບິດ ທາງແມ່ວັນສຸລິເພັດ ທັງແມ່ຮັກ ທັງລຸງຈັນເພິ່ນພີ່ນ້ອງເນາະ. ໂດຍ. ໂອ້ຍ ດີອົກດີໃຈຫຼາຍເນາະ. ດີມົກດີໃຈເອີຍລູກເອີຍ. ດີມົກດີໃຈເອີຍລູກເອີຍ ລາວວ່າ. ດີໃຈເອີຍ. ດີໃຈໄດ້ປາ. ດີໃຈໄດ້ປາເດ້. ເພິ່ນຖາມມາດົນແລ້ວ. ເຊຍສະກັນເດີພີ່ນ້ອງເດີ ປາເດີ. ເຊຍສະກັນ. ປ່ອຍ. ຜັກຫຍ້າຂາຫຸ່ນກໍມີ. ເພິ່ນບອກວ່າປ່ອຍເລີຍບໍ່ນີ້? ຍັງຖ້າວ່າຈັ່ງນະ. ຖ້າທາງລຸງເພິ່ນກ່ອນເນາະ ຢ້ານວ່າມີພິທີພິຕອງຫຍັງໄດ໋ເນາະ. ເປັນໄດລະ ຖືກໃຈບໍ່? ອ່າງລ້ຽງປາ ມັກບໍ່? ມັກ. ມັກເນາະ. ໂດຍ. ເນາະ ອັນນີ້ກໍເປັນຕົ້ນຍານາງ ບ້ານເຈົ້າບໍ່ມີເດ້ນີ້ເນາະ. ບໍ່ ບໍ່ມີເວີຍ. ທາງບ້ານເຮົາມີຢູ່ພູພຸ້ນພີ່ນ້ອງເນາະ. ໂດຍ. ແຕ່ທາງບ້ານ ເຮົາລ້ຽງງົວກໍເຫັນ. ແຕ່ຖ້າ ຄັນເຮົາໄປລ້ຽງງົວກໍເຫັນຢູ່. ໄປລ້ຽງງົວກໍເຫັນຢູ່ເນາະ. ບ້ານຊຸເຈົ້ານິຍົມກິນກັນບໍ່ ຫຼືວ່າບໍ່ຄ່ອຍກິນ? ກິນ. ກິນຢູ່ໃສ່ແກງໜໍ່ໄມ້ເນາະ. ໂດຍ. ທາງບ້ານອ້າຍນີ້ມັນຢູ່ໄກ ມັນຢູ່ດົງນີ້ ໄປຂຸດແຕ່ດົງມາປູກຢູ່ເຮືອນ ມັນກໍໃຫຍ່ ມັນຈັ່ງບໍ່ໄດ້ໄປໄກເນາະ. ເອົາຊີ້ແຫຼະ ຄ່ອຍຮຽນຮູ້ໄປພີ່ນ້ອງເນາະ. ປ່າກ້ວຍຜູ້ໃດຊະນີ້? ປ່າກ້ວຍຜູ້ໃດນີ້ລະ? ປ່າກ້ວຍເຈົ້າບໍ່? ບໍ່. ບໍ່ແມ່ນ. ປ່າກ້ວຍໝູ່ລະ. ປ່າກ້ວຍໝູ່ ຊ່ຳນີ້ເນາະ. ໂດຍ ໂດຍ ເນາະ. ຜັກຈອກຜັກແໜນີ້ກໍງາມຄັກຊ້ຳອັນນີ້ເນາະ. ເອົາ ລໍຖ້າທາງລຸງຈັນເພິ່ນພີ່ນ້ອງເນາະ ຊິມາເປີດພິທີປ່ອຍປາ. ມີປາຫຍັງແດ່ແລ້ວນີ້? ບໍ່ມີ. ຍັງບໍ່ມີເນາະ. ໂດຍ. ນ້ຳຍັງໃສສະອາດຢູ່ພີ່ນ້ອງເນາະ. ໄຄແດ່ດອກ ທາງອັນລຸງຈັນເພິ່ນມີສາຍຢາງ. ຫຶ? ຜັກບໍ່ດູ? ໂອ້ ໂອ້ຍ ຂໍໂທດ ຂໍໂທດ. ໂອ້ ບໍ່ເຫັນພີ່ນ້ອງເນາະ. ຂ້ອຍຢຽບແລ້ວບໍ່? ບໍ່. ໂອ້ ຢຽບໜ້ອຍໜຶ່ງ ຢຽບໃບມັນ. ຜັກຫຍັງອັນນີ້? ໂອ້ ຜັກບົ່ວບໍ່? ຈ້າ. ຜັກບົ່ວພີ່ນ້ອງເນາະ ມັນຍັງຊິຂຶ້ນໃໝ່ຢູ່ເນາະ. ໄປຊັ້ນພຸ້ນແຫຼະ ເຮົາເມືອເຮືອນເມືອຊານພຸ້ນ ໄປຊະໄປ. ດຽວຖ້າທາງລຸງຈັນເພິ່ນມາຊະກ່ອນພີ່ນ້ອງເນາະ. ເຫັດຫຍັງນີ້? ເຫັດປວກບໍ່? ອຸ້ຍ ບໍ່ແມ່ນບໍ່? ບໍ່ແມ່ນ. ທາງບ້ານເຈົ້າເອີ້ນເຫັດປວກວ່າແນວໃດແມ່? ບໍ່ມີ. ບໍ່ມີບໍ່? ໂດຍ. ເຫັດຈູດຫັ້ນນະ. ເອີ ເຫັດເພຍ ເຫັດຈູດອະ. ເຫັດເພຍ ເຫັດຈູດຫັ້ນແຫຼະ ແມ່ນຈ້ະ. ມີເນາະ. ມີ ບໍ່ມີໜ້ອຍດຽວນະ. ມີໜ້ອຍດຽວ. ສອງສາມໝາກກໍແລ້ວ. ສອງສາມໝາກ. ໂອ້ໂຫ ຫາຍາກພີ່ນ້ອງເນາະ ບໍ່ວ່າທາງບ້ານເພິ່ນທາງບ້ານເຮົາ. ຫຼາຍບໍ່? ຫຼາຍຢູ່ ທາງບ້ານລູກມີຫຼາຍຢູ່ ບາງບ່ອນກໍຫຼາຍໄດ໋ເນາະ. ນີ້ ໂອ້ ກິນກໍບໍ່ພໍ. ຮຶບ ແຕ່ສ່ຽງພີ່ນ້ອງທາງນີ້ ເພາະວ່າເພິ່ນປູກມັນ ແລ້ວເພິ່ນໃສ່ຝຸ່ນຢາຂ້າຫຍ້າຫັ້ນນະ. ຮະ? ນີ້ເດ້ ນີ້ ມີອັນນີ້ນຳເນາະ ມີອາຫານເມັດ ອາຫານປາສຳເລັດຮູບມາໃຫ້ພ້ອມເນາະ. ທາງລຸງຈັນເພິ່ນຈັດມາໃຫ້ເຕັມລະບົບເລີຍມື້ນີ້ເນາະ. ມີຈັກຄອບຄົວ? ໜຶ່ງ ສອງ ແລ້ວກະສາມ ສີ່ພຸ້ນແຫຼະເນາະ. ສາມ ສີ່ ເຈັດບໍ່ແມ່? ໂອ້ ເຈັດ. ໂອ້ ນ້ອງນ້ຳເຜິ້ງນຳພີ່ນ້ອງເນາະ. ເຮົາກໍມີແຕ່ຊິໄປຫາ ຍ້ອນວ່ານີ້ແຫຼະພີ່ນ້ອງເນາະ ຊ່ອຍເພິ່ນຊະກ່ອນ. ອາຫານປາເນາະ ມີແຕ່ມື້ໜ້າມື້ໃນຊິແວະເຂົ້າມາຫຼິ້ນມາແອ່ນນຳນ້ອງຮັງ ນ້ອງລັງເນາະ. ນ້ອງລັງ ອາຍຸ 10 ເທົ່າໃດກໍແມ່? 13 ປີ. 13 ປີ. 13 ບໍ່? ໂດຍ. ອັນນີ້ເນາະ ເປັນນ້ອງເນາະ ນ້ອງຜູ້ດຽວບໍ່? ເອີ ນ້ອງມັນ. ມີສອງຄົນເນາະລູກເຈົ້າເນາະ. ລູກເຮົາກໍຫ້າຄົນ. ຫ້າຄົນ. ໂອ້ຍ ໄປໃສເບິດ ຄືເຫຼືອແຕ່ສອງ? ເອົາ ກໍຜູ້ໜຶ່ງກໍໄປເຮັດວຽກນຳວຽກລະ. ຢູ່ບ້ານດົງນີ້ບໍ່? ໂດຍ. ຜູ້ຍິງຫຼືຜູ້ຊາຍແມ່? ຜູ້ຊາຍສອງຄົນລະ ຜູ້ຊາຍ. ຜູ້ຊາຍສອງຄົນໄປເຮັດວຽກເບິດເລີຍ. ໂດຍ. ດີໆ ພີ່ນ້ອງເນາະ. ຜູ້ຍິງກໍສາມ ຜູ້ໜຶ່ງກໍເອົາຜົວ. ໂອ້ ໄປເອົາຜົວບ້ານໃດ? ພຸ້ນ ວ່າທາງວິລະພຸ້ນ ໄກ. ທາງວິລະ. ໂດຍ. ເພິ່ນມາເອົາບໍ່ ຫຼືໄປເອົາເພິ່ນ? ເພິ່ນກໍເອົາລູກເຮົາ. ເວົ້າຫຍອກເພິ່ນພີ່ນ້ອງເນາະ. ເພິ່ນມາພາມາສູ່ມື້ເຮືອນເນາະ. ໂດຍ. ເອົ້າ ມີແຕ່ອ້າຍຊິໄປທາງອື່ນກ່ອນເດີຫຼ້າເດີ. ໂດຍ. ມື້ນີ້ບໍ່ມີຂອງຝາກຂອງຕ້ອນມາໃຫ້. ໂດຍ. ມື້ໜ້າມື້ໃນກ່ອນເນາະ. ໂດຍ. ອ້າຍກໍມາແຕ່ກະໂຕເປົ່າ ອ້າຍກໍໄດ້ຟ້າວແລ່ນຂຶ້ນມາແຕ່ເຊໂນພຸ້ນກັບລຸງຈັນເພິ່ນເນາະ. ບຸກບືນເຂົ້າໄປບ້ານອັນນີ້ຊັງ ໄກຫຼາຍເນາະ ທາງກໍຍາກຊ້ຳ. ທາງໃນທາງນອກກໍຈະໄປບໍ່? ບ້ານໃນບ້ານນອກບໍ່? ແມ່ນເຈົ້າ ໄປໄດ້ເບິດ ທາງນອກທາງໃນເນາະ. ເພິ່ນໄລ່ລົດຈັກພີ່ນ້ອງເອີຍເນາະ. ເອົາຫຼ້າເອີຍເນາະ ໄປທາງອື່ນກ່ອນນະ. ໂດຍ. ສະບາຍດີຫຼ້າ. ສະບາຍດີ. ເດີເນາະ. ດີໄປແຮງ. ຝາກຊ່ອງໃຫ້ອ້າຍແດ່. ບໍ່ຮູ້ແຫຼະ. ບໍ່ຮູ້ມີຫຍັງ ບໍ່ຮູ້ແລ້ວລາວເນາະ. ໂດຍ. ຊື່ໆນະພີ່ນ້ອງເນາະ. ຂອບໃຈເດີຊະ. ໂດຍ. ເອົາໄວ້ ເອົາມາໄວ້. ໂດຍ ຂອບໃຈເດີທີ່ຝາກກົດໄລກົດຕິດຕາມໃຫ້ນຳແດ່ຊັ້ນ. ໂດຍ ຂອບໃຈເດີທີ່ຝາກກົດໄລກົດຕິດຕາມໃຫ້ນຳ. ທັງບໍ່ເພິ່ງກໍເວົ້າຜິດພີ່ນ້ອງເນາະ. ອ່ະ ມື້ໜ້າເດີເນາະ. ໂດຍ. ຂອບຄຸນຂອບໃຈຜູ້ໃຫຍ່ໃຈດີເດີທີ່ເຂົ້າມາຮັບມາຊົມຄລິບນ້ອງຮັງ ຄົນລ້ຽງງົວ ຄົນຂະຫຍັນຊະເນາະ. ເອົາ ແຊວນ້ອງເພິ່ນພີ່ນ້ອງເນາະ. ເອົ້າເນາະ ສະບາຍດີປ້າລຸງເພິ່ນອີກບາດໜຶ່ງ. ສະບາຍດີ. ໄປແລ້ວເນາະ ມາໃໝ່ອ້າຍມາເນາະ ມື້ໜ້າພາໃຫ້ເຂົາໄປເບິ່ງຢູ່ເດີ ລ້ຽງງົວຢູ່ປ່າເດີ. ໄກບໍ່? ໄກຢູ່ເນາະ. ຄັນເດີນໄປຊື່ໆກໍໄກ. ຈັກຊົ່ວໂມງໄປຮອດ? ເຮົາອອກມາປະມານ 11 ໂມງ ເຮົາຮອດ ມັນປະມານໃກ້ຊິຮອດ 12 ໂມງ 1 ໂມງ ປະມານນັ້ນແຫຼະ. ໂອ້ ຊົ່ວໂມງປາຍພີ່ນ້ອງເນາະ ເກືອບ 2 ຊົ່ວໂມງ. ອອກແຕ່ 11 ໂມງ ຮອດພຸ້ນ 12 ໂມງ ເຖິງບ່າຍເນາະ. ເອົາງົວກໍເລາະກິນໄປນຳທາງເລີຍຊິບໍ່ ຫຼືວ່າຕັ້ງຍ່າງໄປບາດດຽວເລີຍ? ຍ່າງໄປຊື່ໆ. ໂອ້ ຖືວ່າໄກພໍສົມຄວນເນາະ. ໄກເອີຍ. ລົດຈັກໄປຮອດບໍ່ແມ່? ຮອດ ໄປລົດຈັກ. ໄປຮອດແລ້ວກໍນັ່ງລ້ຽງງົວນີ້ບໍ່ລະ ຫຼືວ່ານອນເຝົ້າ? ບໍ່ ເບິ່ງງົວກິນ. ເວົ້າຫຍອກນ້ອງເພິ່ນພີ່ນ້ອງເນາະ. ງົວໄປແລ່ນ. ເອົາ ເວົ້າຫຍອກນ້ອງເພິ່ນພີ່ນ້ອງເນາະ. ເອົາ ເວົ້າຫຍອກກໍເວົ້າຫຍອກ. ຂອບອົກຂອບໃຈຫຼາຍໆເນາະ ມື້ໜ້າມື້ໃນແວະວຽນມາໃໝ່ເນາະ. ຫາຂຶ້ນມາຮອດພີ່ນ້ອງເນາະ ຄັ້ງແລກມາບ້ານນ້ອງລັງ ພີ່ນ້ອງເອີຍເນາະ. ອາຍຸ 13 ປີເນາະ ເປັນຜູ້ດູແລງົວທັງຫົກໂຕວ່າຊັ້ນຊະເນາະ ຢູ່ພຸ້ນ ຢູ່ປ່າເລິກພຸ້ນໃດເນາະ. ເອົ້າ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ຖ້າວ່າເພິ່ນເວົ້າຜິດພາດປະການໃດ ກໍກາບຂໍໂທດຂໍອະໄພນຳຫຼາຍໆ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຄລິບນີ້ໄປແລ້ວພີ່ນ້ອງ ສະບາຍດີເຈົ້າ.